ສະບາຍດີເນາະ ນີ້ເຮົາມາແປງລຳໂພງບລູທູດ ສາກບໍ່ເຂົ້າ ສາກບໍ່ເຂົ້າ ສາກບໍ່ເຂົ້າເນາະ ມັນໝຸ່ນໝົດແລ້ວນະ ມັນສາກບໍ່ເຂົ້າ ມັນກໍສາກບໍ່ເຂົ້າແລ້ວເນາະ ກໍເອົາມາແກະເລີຍເນາະ ແກະອອກເລີຍ. ເອົາຊີວິດກ່ອນ. ບ່ອນສຽບສາກກໍໝຸ່ນໝົດນີ້ແຫຼະ ມັນສຽບແຮງ ຫຼືວ່າສຽບບໍ່ຖືກຮູເນາະ ບໍ່ຖືກເບືອກ ມັນສຽບແຮງໂພດເນາະ. ຍັງຊິມາປ່ຽນໃໝ່ ປ່ຽນຕົວໃໝ່. ແຂງຫຼາຍ ແກະບໍ່ອອກ ມັນແຂງ ມັນຕິດນະ ມັນແໜ້ນດີເນາະ ອອກແລ້ວ ແກະເບິ່ງທາງໃນເລີຍ. ມີສາຍແພຢູ່ນີ້ ແກະອອກສ່ຳນີ້ເນາະ ມີສາຍແພ ແກະບໍ່ອອກ. ວິທີການເອົາອອກກໍງ່າຍໆເນາະ ເຮັດຈັ່ງຊີ້ໄດ້ເນາະ ເອົາກວນໃສ່ເນາະ ກໍໃສ່ຫຼາຍໆ ໃສ່ໃຫ້ມັນເຕັມ ແບບບໍ່ຕ້ອງໃສ່ເປົ່າລົມຮ້ອນເນາະ. ອອກແລ້ວເນາະ ງ່າຍໆ. ທີ່ແນວຫຼັງ ນ້ຳໃສ່ ເອົາຕົວໃໝ່ກ່ອນ ຕົວໃໝ່ມາປ່ຽນເນາະ ຕົວໃໝ່ ເອົາໃໝ່ກ່ອນ ກົວຕິດຄາມັນ. ຜັກ ຫຼືວ່າສານນີ້ ສານລະລາຍເນາະ ໃຫ້ກົວມັນລະລາຍ ປາຍໃສ່ ນ້ຳມັນໃສ່ ໃຫ້ມັນຕິດ. ຈາກຂາ ຕໍ່ໄຟເຂົ້າໄຟອອກ ໄຟເຂົ້າກ່ອນເນາະ. ເຮົາວາງມັນຊຶງແລ້ວ ເຮົາກະມາເສີມຂາເນາະ ຂາໂຕະ ຈັບໃຫ້ມັນແໜ້ນ. ເຫັນບໍ່? ຮຽບຮ້ອຍເນາະ. ເອົາທິນເນີມາລ້າງເນາະ ໃຫ້ມັນສະອາດຄືເກົ່າ. ໂອເຄ ເອົາສາຍສາກມາລອງເບິ່ງເນາະ ເຂົ້າ ເນາະ ສຽບເຂົ້າເລີຍເນາະ. ເວລາເຮົາສຽບ ເຮົາກະເບິ່ງແດ່ເນາະ ຢ້ານມັນບໍ່ຖືກເບື້ອງເວລາສຽບ. ສ່ວນຫຼາຍຊິສຽບເຂົ້າແລ້ວມັນບໍ່ຖືກເບື້ອງ ແລ້ວກະສຽບເລີຍເນາະ ມັນຊິເພງງ່າຍ. ເຂົ້າແລ້ວເນາະ. ໃສ່ແມັບໆໆ. ນີ້ເຮົາສຽບໄຟແບັດ ໄຟແບັດເຂົ້າເນາະ ສຽບເບິ່ງໃໝ່. ປິດແລ້ວເນາະ ຖືວ່າໄຟເຂົ້າແລ້ວ. ແລ້ວເຮົາມາວັດແທກເບິ່ງໄຟເນາະ ໄຟມາເນາະ. ທີ່ຂາ IC ເນາະ ຂາ C ຂອງ IC ໄຟເຂົ້າແລ້ວເນາະ. ເອີ ມີໄຟອອກ ມີໄຟອອກແລ້ວເນາະ ໄຟອອກມາແລ້ວ ຖືວ່າໄດ້ເນາະ. ກະຊິສ່ຳນີ້ເນາະ ນີ້ເຮົາມາປະກອບເຂົ້າເລີຍເນາະ. ເອີ ພໍ້ກັນຄລິບໃໝ່ເນາະ ຖືວ່າຮຽບຮ້ອຍ.